ຄວາມສຸກເລັກໆນ້ອຍໆ. ສະບາຍດີພີ່ນ້ອງ ສະບາຍດີສູ່ຄົນສູ່ຄົນນະຈ້າພີ່ນ້ອງ. ສະບາຍດີຍາມມາແລງ ມານັ່ງໄອ້ເຄືອປາ ເຫັນຄັກໆໄດ້ດີນະພີ່ນ້ອງ. ເສຍດາຍແຕ່ຝົນຕົກ ເມື່ອກ່ອນຝົນຕົກຄ່ອຍໂພດ ເມື່ອວານນີ້. ເຫັນໂຕປາບໍ່? ຮອດບໍ່ໄດ້ໄປເປີດງານໄອ້ຜ້າປ່ານຳເພິ່ນຊ້ຳພີ່ນ້ອງເອີຍ ຢູ່ນີ້ລະ. ເຫັນບໍ່ພີ່ນ້ອງ ໂຕປາຂຶ້ນມາເຍີະໆ ນີ້ ສວຍ. ນີ້ແຫຼະ ການໄດ້ແຍງປານີ້ກໍມີຄວາມສຸກເລີຍພີ່ນ້ອງ. ຄືຂຽວຄັກ ແຕ່ປາຂ້ອຍຫຼາຍ ມັນແຜ່ອອກມາຫຼາຍບໍ່ວ່າ. ຜ່ານໄປປີໜຶ່ງ ຮອດປີໜ້າ ຂໍໃຫ້ແບບວ່າເຮົາຫວ່ານບໍ່ໄດ້ແຕກສວດ ສວດແຊວເຕັມໜອງເນາະພີ່ນ້ອງ ພໍໄດ້ແຍງ. ແຕ່ກໍຮູ້ສຶກວ່າປາມັນຢາກຫຼາຍຂຶ້ນ ແລ້ວມັນໄຂ່ອອກໃໝ່ ເພາະວ່າຢູ່ປະຄອງຄອຍ ຮ້ອນເອົາພີ່ນ້ອງເອີຍ ເອົາແທ້ເອົາວ່າ ຝົນກໍບໍ່ນຳມາອີກບາດໜຶ່ງນີ້. ນີ້ ເຮົາມານັ່ງຢູ່ເກືອປາແປັບດຽວນີ້ ເຫື່ອສັດຈຸໆໆອອກໄດ້. ນີ້ ແຕກແຊວໆຈ້າ. ພາພີ່ນ້ອງເລາະເບິ່ງອັນນີ້ກ່ອນ ຫຼັງຝົນຕົກເປັນບັນຍາກາດ ມັນຊິປະມານໃດ. ໂອ້ຍ ຫາວນອນ ສະອອແຕ່ຕົ້ນໝາກພ້າວມັນໃຫຍ່ແລ້ວພີ່ນ້ອງ ມັນແຕກໄປແລ້ວ. ຈົ່ງຢູ່ປະຄອງຄວາມລັກ ປາດ ເລີ່ມແຕກອ່ະ. ມະມ່ວງກໍສຸກແລ້ວ ນີ້ຄວາມສຸກຂອງການເຕີບໂຕຂອງຕົ້ນໄມ້ ແຄ່ນີ້ກໍສຸກໃຈແລ້ວເນາະພີ່ນ້ອງເນາະ. ແໝ ມັນແຕກຍອດນະ ໂອ້ຍ ງາມເດ້ ຍອດໃຫຍ່ຂຶ້ນແລ້ວ ຕັ້ງແຕ່ໄດ້ຜົງໂລຍມາໂລຍນີ້ ນີ້ ຍອດໃຫຍ່ແຕກແລ້ວ. ນີ້ກໍອອກດອກເຕັມຢູ່ ໝາກເຕັມຫຼາຍໆເດ້ແມ່ເນາະ. ຈົ່ງຢູ່ປະຄອງຄວາມລັກ ພາຊົມສວນຍາມແລງກັບການປ່ຽນແປງຕົ້ນໄມ້ ໂຕນີ້ກໍອອກຍອດຄັກອີ່ຫຼີເນາະ ຕັ້ງເຫັນຜົນໄວອີ່ຫຼີ ອັນນີ້ນະ ເອີ້ນອີ່ຫຍັງເກາະ ເວົ້າຜິດ ໃສ່ຈຸລິນຊີນະ. ເຫັນບໍ່ນີ້ ອອກຍອດເຕັມຢູ່ນີ້ ໂຕນີ້ກໍອອກດອກນະພີ່ນ້ອງ. ການປ່ຽນແປງຫຼາຍ ຝົນນຳລົງມາອີກຈັກສອງສາມເທື່ອ ຊິຄັກຫຼາຍ ມະມ່ວງນີ້ແຮ່ງກະດົກ. ຈົ່ງຢູ່ປະຄອງຄວາມລັກ ດົກຄັກ ຄວາມສຸກເລັກໆນ້ອຍໆ ໜໍ່ໄມ້ກໍຂຽວງາມ ງາມ. ມີປາກິນແຕກສວດໆຢູ່. ດອກມ່ວງໂຕນີ້ອອກຄັກໆເລີຍພີ່ນ້ອງນີ້ ຜົນຂອງຈຸລິນຊີ ດອກມ່ວງ. ຕົ້ນໄມ້ກໍອອກຫຼາຍ ທີ່ເຟືອງຍັງບໍ່ເຫັນອອກ. ຕົ້ນພ້າວໂຕນີ້ກໍແຕກໃຫຍ່ ຂວດຈຸລິນຊີກໍເຕັມ. ເຮັດຫຍັງໄດ້ກິນແລງມື້ນີ້? ວ່າຊິແກງເນື້ອໃສ່ໃບໂຫລະພາ. ເລື່ອງຫຸງລະກຳລັງແຕກງອກຄັກອີ່ຫຼີ. ນີ້ ເລີ່ມອອກຂວັນລະສາມໝາກແລ້ວ. ຟ້າຊົມສວນຊິວໆກ່ອນຈ້າພີ່ນ້ອງຈ້າ ໄດ້ໄປກິນກ່ອນ. ສະຫວັດດີເດີຈ້າ.